ບໍ່ວ່າຕິ. ຮູ້ຈັກຊຸມເຮົາຢູ່ບໍ່? ເຮີ ບໍ່ຮູ້. ເອົ້າ ຄືມາຕ້ອນຮັບເຈົ້າດີບາດນີ້ ເລີຍບໍ່ເອື້ອຍນີ້. ໂອ້ ຢູ່ແບບໃດນີ້ເດ້ ເບິ່ງຄັກແດ່ບ່າວຍາວ. ປາດໂທ້ ຢູ່ບໍ່ໄດ້ເລີຍ ເວລາລົມມານີ້. ໄປລັກລີຢູ່ຕາມພຸ້ນລະ ຂ້າງຫຼັງລົມມາ ມື້ຫັ້ນເດ້ ລົມມາ ມັນມາເປັນຫົວຈະບໍ່ ເຮືອນອັນນ້ອຍນີ້ມັນຈົນຊິລົງໃນເຊເລີຍ. ເຮືອນນ້ອຍນີ້ກໍເຊ ເຮືອນໃຫຍ່ກໍເຊບາດນີ້. ໂອ້ ເຊໄປເລີຍ ນ້ອງນ້ຳເຮືອນເຊບໍ່ນີ້ ຄັກແນ່ແທ້ນີ້. ລາວກຳລັງຊິຕົ້ມໄກ່ ຜູ້ໃດບາດນີ້. ທຸນະນີ້. ໂອ້ ເອົານີ້ເດີ ນີ້ເດີ ເອົາຮັບເອົາ ຮັບເອົາເດີ. ນີ້ໃສ່ກະຍະ. ເອົາໄວ້ກິນເດີ ນີ້ເຫັນບໍ່ ອັນນີ້ລະເສື້ອ. ໂອ້ ມີແຕ່ໂຕງາມໆ. ເຫັນບໍ່ ໂອ້ ຄັກ ໂອ້ ຂ້ອຍນີ້ ມັກຄັກເລີຍ. ງາມນີ້ເນາະ. ນີ້ ອັນນີ້ເຂົ້າເຈົ້າເດີ ເອົາໄວ້ຫຸງສູ່ລູກກິນເດີ. ເຂົ້າເຮົາຊື້ມາແຕ່ບິກຊີ. ມັນຊິບໍ່ຊ່ຽວບໍ່? ທາງໂຄ້ງບໍ່? ເຫັນຢູ່ດອກເນາະ ບໍ່ວ່າຕິ. ສະບາຍດີເອື້ອຍ. ໂອ້ຍ ຂໍອະນຸຍາດເຂົ້າເຮືອນແດ່ເດີ. ໂອ້ຍ ເຮືອນ ທາງເຂົ້າພີ້ນະ. ແມ່ນບໍ່? ບໍ່ແລ້ວ ສະບາຍດີ. ສະບາຍດີເດີ. ຮູ້ຈັກຊຸມເຮົາຢູ່ບໍ່? ເຮີ ບໍ່ຮູ້. ເອົ້າ ຄືມາຕ້ອນຮັບເຈົ້າດີບາດນີ້ ພີ່ນ້ອງເອີຍ. ເຈົ້າມາແຕ່ໃສ? ພີ່ນ້ອງເອີຍ ເຮືອນເຈົ້າບໍ່ ຫຼືວ່າຈັ່ງໃດອັນນີ້? ເຮືອນຂ້ອຍ ເຮືອນແຕ່ພໍ່ແຕ່ແມ່ຂ້ອຍນະ ແມ່ຂ້ອຍເສຍ ສະພອນ ແມ່ຂ້ອຍເສຍ. ກຳລັງຊິຂຶ້ນໄປບໍ່ທັນຮອດ ແຕ່ວ່າມາ ໂດຍ ຜ່ານມາເຫັນເຮືອນຫຼັງໜຶ່ງ ມັນສະດຸດຫູສະດຸດຕາແຮງ ພີ່ນ້ອງເອີຍ. ເຊແຫຼະ ເຊຂອງແທ້ເລີຍເດ້ໂຕນີ້. ໂອ້ ອຽງໄປທາງນັ້ນເລີຍຫະ. ປ້າ ຢູ່ກັນຈັ່ງໃດອັນນີ້ເນາະ. ກໍເລີຍຊິແວະເອົາໝີ່ນີ້ແຫຼະ ພີ່ນ້ອງ ກັບເສື້ອຜ້າໄປຝາກເດັກນ້ອຍກ່ອນວ່າເພິ່ນຢູ່ກັນຈັ່ງໃດແບບໃດ ມາສອບຖາມລາວສັກເລັກສັກນ້ອຍກ່ອນເນາະ. ລາວກໍຕ້ອນຮັບເຈົ້າດີ ລາວກໍບໍ່ໄດ້ຢ້ານບໍ່ໄດ້ຫຍັງ. ນີ້ຄືພ້າວແທ້. ໂອ້ ລາວກໍພ້າວຫາເສື້ອ. ໃຈເຢັນໆເດີ ເດີ ຕົກປານໃດເດີ. ເອົາ ສະບາຍດີເດີ ພີ່ນ້ອງເດີ. ສະບາຍດີ. ມື້ນີ້ມາກັນສາມໜຸ່ມເນາະ. ໂດຍ ມາບ່າວຍາວ ບ່າວຕູນ ບ່າວລີ ມານຳກັນ ພີ່ນ້ອງເອີຍ. ເດີນທາງມາໄກພໍສົມຄວນເນາະ ມາຄົນລະເມືອງເລີຍນະ ພີ່ນ້ອງເອີຍ. ແມ່ນ ມາເຫັນເຮືອນລາວກໍເລີຍ ໄປ ດຽວເຂົ້າໄປເບິ່ງນຳກັນ ແວະຖາມໄຖ່ລາວສັກເລັກສັກນ້ອຍ ແລ້ວກໍຈັ່ງເດີນທາງຕໍ່ ພີ່ນ້ອງເອີຍ. ປ້າໂທ້ ມັນສູງຢູ່ ແຕ່ວ່າມັນສູງຄືບ່າວຍາວຫັ້ນແຫຼະ ແຕ່ວ່າມັນຂະນອງອ່ອນເບິດແຫຼະເນາະ ເວົ້າແລ້ວກະ. ມັນກະດີເຕີບໄດ້ ມັນລົມມາ ລົມຫັ້ນ ມາຢາມມັນເປີດ ມັນຫັກກ້າ ມັນກໍບໍ່ຫັກຈັກເທື່ອ. ເຮີ້ຍ ໂອ້ຍ ຊິບໍ່ໄດ້ໄປໃສດອກ ເບິ່ງຊົງແລ້ວ. ໂອ້ ຈັກມັນເປັນຫຍັງ ບໍ່ຮູ້ ມັນຕາຍບໍ່ເອື້ອຍ? ມັນຕາຍເມື່ອຄືນນີ້. ໂອ້ ຕາຍຫ່າ ຄຳວ່ານັ້ນນະ. ໄກ່ຕີໃຊ່ໄໝ ຈັກນີ້ບໍ່ນີ້ນະ? ຕົວຜູ້ເຈົ້າ ເນາະ. ໂອ້ຍ ນະ ຄູ່ກັນກະ. ເຕະກັນ ໂຢ ນະ ຕົວນັ້ນນີ້ ໄກ່ຕີແລ້ວດີນີ້ ໄກ່ຕີ. ກັ້ນຫາຍໃຈແຂ່ງກັນນະ. ເຈົ້າກໍເນາະ. ຮັດໂທ້ ລູກເຈົ້າເບິດບໍ່ ສາມຄົນບໍ່? ຫ້າຄົນລູກ. ໂອ້ ຫ້າຄົນພຸ້ນ. ຈະຢູ່ໃສອີກສອງຄົນຊັ້ນນະ? ພຸ້ນ ຢູ່ເຮືອນຫຼັງນັ້ນ. ຮ້ອງມາດູຫາ ຮ້ອງມາດູຫາ. ເພິ່ນໄປຫຼິ້ນບໍ່? ເພິ່ນໄປຫຼິ້ນເຮືອນຫຼັງ. ຮ້ອງມານະ ບ່າວຊິເອົາໝີ່ໃຫ້ ແລ້ວຈັກໜ້ອຍນະ ບ່າວຊິໄປປະແລ້ວ ບ່າວຊິພາໄປວຽກເນາະ. ດຽວຊິຄຸຍເບິ່ງນຳລາວຈັກໜ້ອຍກ່ອນ ພີ່ນ້ອງເອີຍ. ໃຊ່ເດີ. ຢ້ານຕິ ຊິ ບ່າວຍາວ ມາເບິ່ງພີ້ກ່ອນ ບ່າວຍາວ. ເດ້ ອ້າຍລາວມາຂາຍເຄື່ອງໃຫ້ ນີ້ ລະວັງອາວຸດເດີນີ້ ຂອງແທ້ໂລດນີ້. ຢູ່ເລີຍບໍ່ເອື້ອຍອັນນີ້? ໂອ້ ຢູ່ແບບໃດນີ້ເດ້ ເບິ່ງຄັກແດ່ບ່າວຍາວ. ປາດໂທ້ ຢູ່ບໍ່ໄດ້ເລີຍ ເວລາລົມມານີ້. ໄປລັກລີຢູ່ຕາມພຸ້ນລະ ຂ້າງຫຼັງລົມມາ ມື້ຫັ້ນເດ້ ລົມມາ ມັນມາເປັນຫົວຈະບໍ່ ເຮືອນອັນນ້ອຍນີ້ມັນຈົນຊິລົງໃນເຊເລີຍ. ເຮືອນນ້ອຍນີ້ກໍເຊ ເຮືອນໃຫຍ່ກໍເຊບາດນີ້. ປາດໂທ້ ກັບຊິເຮັດກໍບໍ່ມີເງິນນີ້ລະ ມັນບໍ່ມີ ລູກກໍຍັງນ້ອຍ. ຜົວໄປໃສ ຜົວເຈົ້າ? ຜູ້ໄປນາພຸ້ນ. ໃສ ຊ່ ບັດນີ້ລູກມາແລ້ວບໍ່? ບໍ່ ສູ່ຫັນໄປຫາເຫັດແລ້ວຫວາ. ເອີ ໄປຫາເຫັດເລີຍ. ເອີ ຍັງແຕ່ໜ້ອຍອັນນີ້. ເຫັດຫຍັງອອກແຖວນີ້? ເຫັດເຜາະໜັງ ມັນຫາກະຊິອັນນັ້ນ. ໂອ້ ຄັກເລີຍ ເຫັດເຜາະໜັງ. ມັນຫາກະຊິແຕກ. ຫາມື້ເຊົ້ານີ້ໄດ້ກຳນີ້ແຫຼະ. ບໍ່ ມັນບໍ່ທັນໃຫຍ່ເນາະ. ຍັງບໍ່ທັນ ກຳລັງເບາະນະ ວ່າລະກໍໄດ້. ເອົາມາກ່ອນ ເອົາກ່ອນ. ເອີ ກຳລັງເບາະແບບ. ເບິ່ງຢຽບເດີ ເບິ່ງຢຽບລະເບີດບັກຫຳເດີ ຫຳບໍ່. ລະເບີດ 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 ລະເບີດ. ໂອ້ ເຊໄປເລີຍ. ຫ້ອງນ້ຳເຮືອນເຊບໍ່ນີ້? ຄັກແນ່ແທ້ນີ້. ລາວກຳລັງຊິຕົ້ມໄກ່. ເຊຄັກເນາະ ບໍ່ຍາວເນາະ. ເອີ ເບິ່ງທາງພີ້ເບິ່ງດູ. ໂອ້ ເສົາກໍຫຼາຍນີ້ ເສົາແຖວລະຫ້າ ເອີ ສາມຫ້າ ຄຳລາວບໍ່ເຮັດຄັກ ອັນແຕ່ຂາວພໍ່ກັບພໍ່ໜ້າ ລາວເຮັດໃຫ້ຫັ້ນ ແລ້ວລາວເຊ ແມ່ກັບແມ່ເຊ ແລ້ວລາວຄຳ ລາວບໍ່ຄຳລົງເບິດຫັ້ນ ມັນລົງເບິດເລີຍ ມັນເດາະເບິດເລີຍ ໄດ້ຕີນມັນຫັ້ນນະ. ໂອ້ ບັດຝົນຕົກມາ ມັນຈະມາວິວໆ ລົມສຸດກ່ອນ ວິວໆ ເອີ ດີແຕ່ມັນບໍ່ລົງຫຍັງວະ. ມັນຍັງວິວໆ ສຽງລົມບໍ່? ເອີ ສຽງລົມ ມັນມາເປັນໂຮະເປັນໂຮະ. ເບິ່ງ ຂໍອະນຸຍາດເດີ. ເອີ ພີ່ນ້ອງ ໄປ ມາ ເຮົາມານັ່ງຄຸຍນຳຈັກໜ່ອຍບາດນີ້. ຢູ່ຮົ່ມ ຢູ່ນີ້ ຢູ່ນີ້ກໍໄດ້ນີ້. ເລື່ອງຂຶ້ນເຮືອນແລ້ວບໍ່? ໂອ້ຍ ເຮືອນບໍ່ໄດ້ນັ້ນ. ເອີ ເຮືອນຮົກບໍ່? ເຮືອນຮົກແລ້ວກໍຢ່າ ບໍ່ຂຶ້ນກໍໄດ້. ມາ ຢູ່ນີ້ກໍໄດ້ນີ້. ເດັກນ້ອຍມັນນະ. ອັນນີ້ກໍເຫັນແລ້ວເນາະ. ກຳລັງວ່າຊິເອົາເຫັດເຜາະນະ. ບໍ່ແມ່ນເຫັດເຜາະນີ້. ບໍ່ແມ່ນ ນາຍໝາກມີ້. ໂອ້ ສຸດສົມ ພີ່ມານັ່ງພີ້ເອື້ອຍ ພີ່ມານັ່ງພີ້. ພີ່ນັ່ງ ລາວນັ່ງລົງເລີຍ ຫັນໜ້າມາພີ້. ໂອ້ ເມື່ອຍແທ້ ບໍ່ທັນກິນເຂົ້າບໍ່ ຫຼືຈັ່ງໃດ? ກິນແລ້ວ. ມາແຕ່ຫາໜໍ່ໄມ້ພ້ອມນະ. ມາແຕ່ຫາໜໍ່ໄມ້ນີ້ ໄປຫາໜໍ່ໄມ້ຫາກໍມາ ໄດ້ໜໍ່ໄມ້ສີ່ຫ້າຍອດ. ຮະ? ໄດ້ໜ້ອຍແທ້. ເອີ ມັນຄົນຫາກ່ອນ ຄົນຫາ. ຕະໂກ້ ຈັກບໍ່ຕະໂກ້? ຈັກແລ້ວ. ນັ່ງລົງ ນັ່ງລົງ. ເອີ ນັ່ງລົງ. ຄົນລະຊົນເຜົ່າອີກເບິ່ງຊົງນີ້. ເອີ ອັນນີ້ລູກແຝດ ອັນນີ້ສອງອັນ. ສຳນຽງລາວບໍ່ໄດ້ແມ່ນໃດ໋. ແຝດບໍ່? ຜູ້ນີ້ໃຫຍ່ກວ່າ. ບໍ່ຮູ້ ໂຕນີ້ເປັນນ້ອງ ໂຕນີ້ເປັນເອື້ອຍ. ຜູ້ໄທບໍ່ເຈົ້າ? ເອີ ຜູ້ໄທ. ແຕ່ເກົ່ານະ ເຮືອນຂ້ອຍຢູ່ບ້ານໃຫຍ່ນະ ບ້ານນີ້ນະ ອອກມາບ້ານນ້ອຍນີ້ ຍ້າຍອອກມານີ້ ບ້ານນ້ອຍສຸດນະຢູ່ນີ້ ບ້ານນ້ອຍສຸດນະ. ເອື້ອຍຊື່ຈັ່ງໃດເອື້ອຍ? ອັນ ຊື່ສ້ອຍ. ເອື້ອຍສ້ອຍ. ເອີ. ອາຍຸເທົ່າໃດ? ອາຍຸ 30. 30 ປີ. ເອີ 30 ປີ. ເອີ ເປັນນ້ອງເອື້ອຍເນາະ. ເປັນນ້ອງ. ເປັນນ້ອງ. ລູກຈັກຄົນລູກເຈົ້າ? ລູກຂ້ອຍຫັ້ນຫ້າຄົນ. ລູກພໍ່ດຽວແມ່ດຽວບໍ່? ພໍ່ດຽວແມ່ດຽວ. ໂຕຫັ້ນນະ 3 ປີ ໂຕນີ້ນະ 4 ປີ. ໂຕນັ້ນໂຕນີ້ ໂຕນີ້ເດ້. ເຂົາຄືກັນ ເຂົາວ່າເກີດ ຄືແຝດເນາະ. ເອີ ແມ່ນເປັນແຝດ. ທີ່ມານັ່ງຮຽງກັນພີ້ດູນະ. ມານັ່ງຮຽງກັນນັ້ນ ນັ່ງຮຽງແຂກນັ້ນລູກ ນັ່ງໃກ້ກັນ. ໂຕຫັ້ນນະເບຍ ເບຍແລ້ວນະບອດ ອີສຸພັນ ສາວສຸພັນຊາ. ເອີ ມານັ່ງນີ້ລູກຫຼະ. ບໍ່ເຫັນ. ເຈົ້າຊື່ອິນເດຍບໍ່ນີ້ຜູ້ນີ້? ໂຕນີ້ອິນເດຍ. ໂອ້ ຄືກັນເນາະ ເຮົາວ່ານີ້. ບໍ່ຄື ບໍ່ຄື. ໄຂ່ຢູ່ໄຂ່ຄົນລະຟອງ. ເອີ ໄຂ່ຄົນລະຟອງ ແຄ່ລູກສອດ. ເອົາດີແລ້ວ. ເອີ ບໍ່ແມ່ນ ບໍ່ແມ່ນໝ່ອງບົນລູກດຽວກັນບໍ່? ໄຂ່ຄົນລະໃບ. ໄຂ່ຄົນລະໃບ ໄຂ່ຄົນລະໃບ ເຈົ້າເຂົ້າໃຈບໍ່ລູກບໍ່? ມັນຢູ່ຄົນລະ ຢູ່ຄົນລະໄຂ່ ຢູ່ຄົນລະໄຂ່ ຄົນລະໄຂ່ ມັນຢູ່ໄກກັນນະ ແຕ່ວ່າເກີດພ້ອມກັນ. ຖ້າວ່າຄືກັນແລ້ວແມ່ນ ມັນຢູ່ອັນດຽວກັນ. ນີ້ຄືມັນຢູ່ຄົນລະ ນີ້ ຢູ່ ເອີ ເອີ ຢູ່ຄົນລະໜ່ວຍ ຢູ່ຄົນລະໜ່ວຍ. ທ້ອງຂ້ອຍກໍບໍ່ໄດ້ໃຫຍ່ໄດ໋ ຕອນອັນໃດນີ້ ທ້ອງນ້ອຍໆໜຶ່ງ. ແຝດກໍຈິງ ແຕ່ວ່າໄຂ່ຄົນລະໜ່ວຍຊີ້ນະ. ອອກພ້ອມກັນ ອອກພ້ອມກັນ ຜູ້ນີ້ອອກກ່ອນ ແລ້ວກໍຕາມຫຼັງກັນອອກ. ຖ້າແຝດໄຂ່ໃບດຽວກັນ ມັນຊິຄືກັນ. ກໍໄດ້ງ່າຍໄດ໋ ຂ້ອຍໄດ້ຢູ່ໃນເຮືອນ ນອນໄດ້ ຈັບດຶງອັນແປນຫັ້ນແຫຼະຂຶ້ນມາ ໃຜບໍ່ໄດ້ໂຊມໄດ້ ດຶງແປນຫັ້ນລະ ຜູ້ຫັ້ນຄືກັນ ໄດ້ງ່າຍເບິດ. ອັນຊ່ວງໄດ້ອອກມາແລກໆ ເພິ່ນໃຫຍ່ຢູ່ບໍ່ເອື້ອຍ ຈັກລູກ? ໂອ້ ອັນນີ້ມັນກໍຈັກ ຂ້ອຍບໍ່ໄດ້ໄດ້ໂຮງໝໍ ຂ້ອຍເກີດຢູ່ເຮືອນເບິດ. ອໍ ກໍເລີຍບໍ່ຮູ້ຊ້ຳ. ອິນເດຍລະເສຍ ເພາະວ່າໄປກໍມັນບໍ່ມີເງິນນີ້ແຫຼະ ເງິນກີບໜຶ່ງກໍບໍ່ມີນະ ບໍ່ໄດ້ໄປ ມັນບໍ່ມີເງິນລະເອເນາະ. ຍັງຄອດງ່າຍເນາະ. ຄອດງ່າຍຄູ່ຄົນ ລູກຂ້ອຍນະ. ຜູ້ຫັ້ນກໍຄອດງ່າຍ ເຈັບທ້ອງປະມານຕອນເຊົ້າເນາະ ຕອນເຊົ້າຕອນ 4 ໂມງແລ້ວກໍໄດ້ ເບັ່ງສາມບາດຫຼັງອໍເລີຍ. ໂອ້ ອັນນີ້ແຫຼະ ໄດ້ຫຼຸດອອກມາເລີຍ. ເອີ ງ່າຍອີ່ຫຼີ. ທ້ອງບໍ່ໄດ້ໃຫຍ່ ທ້ອງນ້ອຍໆໜຶ່ງ. ຕອນແຝດເພິ່ນນີ້ກໍທ້ອງນ້ອຍບໍ່? ນ້ອຍ ຕ່າງແຕ່ວ່າມັນໄປຍາກ. ເມຍເຮົາລະເບັ່ງສາມມື້ສາມຄືນບໍ່ອອກ. ເຈົ້າລະເບັ່ງສາມບາດອອກແຫຼະ. ໂຢ ແລ້ວແຕ່ບາງຄົນ ບາງຄົນກໍ ບາງຄົນກໍມັນໄດ້ອັນຍາກ ມັນບໍ່ຄືກັນ. ອັນເຮັດໄຮ່ເຮັດນາ ເຮັດນາບໍ່ເຈົ້າ? ເຮັດ ແຕ່ວ່ານາບໍ່ຫຼາຍ ນາ 10 ໄຮ່. ນາຂ້ອຍນະ ນາບໍ່ຫຼາຍນະ ບັດນີ້ລູກຫຼາຍນະ ບໍ່ກຸ້ມກິນ. ຄືເອົາຫຼາຍແທ້ຊະ? ຮະ? ເອົາເພື່ອໃຊ້ ແມ່ຂ້ອຍນະໄດ້ລູກຜູ້ດຽວ ຂ້ອຍຢາກໄປທາງໃດກໍຍາກຜູ້ດຽວນະ. ຂ້ອຍນະເປັນຄົນ ລູກຂ້ອຍຫະ ອັນແມ່ຂ້ອຍ ອັນລູກຜູ້ກ່ອນຫັ້ນນະ ຜູ້ໜຶ່ງນະ. ບັດນີ້ນະ ພໍ່ຂ້ອຍນະເປັນຄົນຫ້ວຍເມົາ ເປັນຄົນຫ້ວຍເມົານະ. ບັດນີ້ນະ ໂຕອັນຜູ້ອັນນ້ອງຫັ້ນນະ ໄປຢູ່ຫ້ວຍເມົາພຸ້ນ. ບັດຕຸ້ນ ໄລ່ເດ້. ເປັນຄົນຫັ້ນ ຂ້ອຍນະເປັນຄົນມາແຕ່ພຸ້ນ ແບບລາວເປັນທະຫານ ເປັນທະຫານນະ ລາວນະຖືກຂອງເຂົາ ຂອງເຂົານະ. ບັດນີ້ນະ ຕາຍລາວນະ. ຂອງໃຫຍ່ບໍ່? ແບບຄົນຢ້ານລື່ນກັນນະ ເຂົາໃສ່ສະເໜ່ກັນຫັ້ນນະ ຄົນຢ້ານລື່ນ. ບັດນີ້ນະ ແມ່ຂ້ອຍລະມາ ບັດນີ້ນະ ເອົາອັນ ເອົາຜົວ ກັບບັດນີ້ກະ ລາວກະໂຊກະເສຍ ແມ່ຂ້ອຍກະເສຍໄປອີກ ເປັນເບົາຫວານແຮງ ແມ່ຂ້ອຍກະໄດ້. ເອົ້າ ເປັນລູກກຳພ້າກຳພ້ອຍເຈົ້ານະບັດນີ້. ລູກກຳພ້າກຳພ້ອຍ. ເຈົ້າ ເຈົ້າ. ເອົ້າ ມັນກຳພ້າກຳພ້ອຍແລ້ວເນາະ ຂອງອັນບໍ່ມີເດ້. ແມ່ນ. ບໍ່ມີລະ ບໍ່ມີເງິນ ບໍ່ມີເງິນເຮັດ ບໍ່ມີເງິນມັນກໍເຮັດບໍ່ໄດ້ ເຮືອນກໍເພີມັນເສຍ. ມີກໍບໍ່ຫຼາຍ ນາ 10 ໄຮ່ນາຂ້ອຍນະ ນາບໍ່ຫຼາຍ ບໍ່ກຸ້ມກິນແລ້ວເນາະ. ບໍ່ກຸ້ມ ລູກຫຼາຍເດ້. ຕ້ອງໄປຫາອັນບັດຍາມໄຮ່ຍາມນາກໍໄປຫາຮັບຈ້າງຮັບບ່າຍ ຊື້ເອົາ ຊື້ເອົາມາ ເດັກ ລ້ຽງເດັກນ້ອຍຢູ່ນີ້ລະ ຂອງລູກຫຼາຍເດ້. ເບິດແລ້ວບໍ່ເຂົ້າຕອນນີ້? ເບິດແລ້ວ ຍັງກະ ຍັງສອງສອບ. ເພື່ອຮອດ ເພື່ອເຂົ້າສຸກເນາະ. ພໍແຮງແລ້ວບັດນີ້. ພໍແຮງແລ້ວ. ລູກເອີຍ ເຂົ້າໂຮງຮຽນຢູ່ບໍ່ລູກ? ຍັງບໍ່ໄດ້ເຂົ້າ ຄຳເຂົ້າກໍມັນບໍ່ມີເງິນສົ່ງ. ເບິ່ງໄດ້ເງິນນີ້ແຫຼະ ຈັ່ງຊິຫາເງິນນະສົ່ງເຂົ້າ. ດິນດອນນີ້ຂອງເອື້ອຍເອງອັນນີ້ເນາະ? ເອີ ຂອງເອື້ອຍເອງ ເອື້ອຍຊື້. ຊື້ເທົ່າໃດຕະກີ້ນີ້? ເພິ່ນຊື້ ເພິ່ນວ່າ 4000 ບໍ່? 4000 ບາດ. ໂອ້ ເອີ ສະໄໝຕະກີ້ ສະໄໝຕະກີ້ຄືວ່າແຫຼະ. ອັນນີ້ກໍເອື້ອຍໄປທຳງານໄດ໋ ໄປທຳງານແລ້ວພໍໄດ້ດິນນັ້ນ ກໍໄໝເຮືອນກໍບໍ່ແລ້ວຊ້ຳ. ຖ້າແມ່ນແມ່ຂ້ອຍບໍ່ເສຍນະ ຖ້າເຮືອນແລ້ວຈັ່ງຊິມາ ກໍບໍ່ໄດ້ຊ້ຳ. ທຳງານຢູ່ເມືອງໄທພຸ້ນໄດ້ 3-4 ປີນະມາ. ໄປຢູ່ຈັງຫວັດຫຍັງ ຢູ່ໄທຈື່ບໍ່? ຢູ່ແຖວຫຍັງ ເຂົາເອີ້ນຈັງຫວັດເລີຍ. ຈັງຫວັດເລີຍ. ເອີ ໂອ້ ແຖວຈັງຫວັດເລີຍ. ພາກອີສານເຮົານີ້. ພາກອີສານເຮົານີ້ ເມືອງເລີຍ ເມືອງເລີຍ. ແຖວຈັງຫວັດເລີຍ. ເພາະຊັ້ນໄດ້ສຳນຽງເລີຍມາແລ້ວ. ເອີຍ ພີ່ນ້ອງເອີຍ ພໍ່ຂ້ອຍຕາຍຫັ້ນຊ່ຳນີ້ແຫຼະ ຕອນຂ້ອຍມານະ ຜູ້ນ້ອຍຫັ້ນຫາກະຄານ ຕອນມາແຕ່ຫ້ວຍເມົາຫັ້ນ. ໂດຍ. ມາງມາແຕ່ໜອງໂບ້ເຮືອນກັນ ບໍ່ໄດ້ຢູ່ນຳຍ່າ ມາງແມ່ອັນແຈກພໍ່ ແລ້ວກໍມາງມາເຮືອນກໍໄດ້. ເວລາຟ້າລົງຝົນຕົກນີ້ ສະໜັ່ນຫວັ່ນໄຫວເດ້ນີ້ເນາະ ຢູ່ບໍ່ເປັນ. ເອີ ຢູ່ບໍ່ໄດ້ເລີຍ. ເອີ ມັນຈະມາວິວວິວວິວ ປ່າໂຕ ກົກດູອັນເຮືອນຫຼັງຫັ້ນ ມັນຈົນກ້ອງໄປເບິດເລີຍ ເຮືອນຫຼັງນັ້ນ. ໂອ້ ເອີ ມັນໄປເປັນຕູ້ເປັນຕູ້ໄດ້ລົມຫັ້ນ. ຜູ້ນີ້ ມັນຢູ່ຮັບທົ່ງນາເລີຍເດ້. ເອີ ມັນຢູ່ທາງ ເຮືອນລາວນີ້ ງ່າຍ ມັນໂລ່ງເນາະ. ໂດຍ ໂດຍ ມັນໂລ່ງ ມັນໂລ່ງ ມັນລົມ ມັນໄປແບບນີ້ ລົມພັດລົມ ມັນໄປແບບນີ້. ມ້າງກະຕູບຢູ່ເປັນຫຍັງເອີຍ? ເຮັດກະຕູບຢູ່ເປັນຫຍັງ ມ້າງແລ້ວເປັນຫຍັງນີ້? ໂອ້ ຢ້ານມື້ໃດມື້ໜຶ່ງເຮົາຢ້ານມັນລົ້ມແທ້ນີ້ ເຮືອນເຈົ້ານີ້. ຈັ່ງວ່ານີ້ແຫຼະ ມັນເດາະທາງຫັ້ນກະເດາະທາງນີ້. ລູກກ່ອນເປັນຫຍັງ? ຢ້ານນອນກຳລັງຫຼັບກຳລັງຝັນ ບັດ ມື້ ນອນແພງແລ້ວ. ມ້າງເຮັດກະຕູບຢູ່ກັບລູກ ຕ່ຳໆເນາະ. ເອີ ມ້າງເຮັດກັບຕ່ຳ. ອັນຕະລາຍເລີຍເອີຍ. ເອີ ອັນຕະລາຍອີ່ຫຼີ ຂ້ອຍກໍຍັງຢ້ານ. ມ້າງໂລດເອີຍ ມ້າງໂລດ. ມ້າງມັນກໍບໍ່ງ່າຍ. ແນະນຳລາວເດ້. ມ້າງມັນກໍບໍ່ງ່າຍ. ງ່າຍ. ຕ້ອງຫາໄມ້ຄ້ຳໄວ້ນີ້. ຄ້ຳເດັດ ລາວຄ້ຳຕັ້ງແຕ່ຫັ້ນ ໂຕນີ້ພັດມັນລົງນຳເສົາລຸ່ມເທົ່າໂຕເນາະນີ້ໄດ໋ ໂຕໃນຍັງ. ມື້ໃດຊິໄດ້ເຮັດເຮືອນຊານໃໝ່ຊັ້ນນະ? ບໍ່ມີ ຄຳວ່າຖ້າລູກໃຫຍ່ ມັນເງິນບໍ່ມີ. ອໍ ເພື່ອຖ້າລູກໃຫຍ່ມັນຊິໄປກ່ອນໄດ໋ ເຮືອນເຈົ້ານີ້. ໃຫຍ່ມາລູກເປັນຈັ່ງໃດ? ຫັກເບິດແລ້ວໄດ໋ຫັ້ນນະ. ເອີ ຫັກເບິດແລ້ວ. ເອົ້າ ຕັ້ງແຕ່ພໍ່ແຕ່ແມ່ຫັ້ນ ລູກຂ້ອຍກໍຈະວ່າໃຫຍ່ເບິດລະ. ຝົນ ຍາມບັດຍາມຝົນບັດນີ້. ເຮືອນນີ້ມ້າງມາແຕ່ໜອງໂບ້ພຸ້ນໄດ໋ ເຮືອນນີ້ນະ. ເອົ້າ ໜອງໂບ້ນີ້ບໍ່? ເອີ ໜອງໂບ້ ຂາຍທາງພຸ້ນ ຂາຍທາງໃຕ້. ບ້ານຫຍັງອັນນີ້? ບ້ານເພິ່ນເອີ້ນບ້ານໄຊສະພອນບໍ່? ຮະ? ໄຊສະພອນບໍ່ນີ້ແຫຼະ ເມືອງອຸທຸມພອນເພິ່ນວ່າ. ບ້ານ ບໍ່ແມ່ນເມືອງ. ເອີ. ເອົາ ເຫັນປ້າຍຄືວ່າບ້ານນາຄຳ. ເອີ ນາຄຳ ແຕ່ວ່າເອີ້ນຊື່ນະ ເອີ້ນຊື່ເມືອງອັນສະປານ ສົມພອນ. ອາດສະພອນ. ເອີ ອາດສະພອນນີ້ແຫຼະ. ເອີ. ອັນນັ້ນເມືອງບໍ່ ບ້ານ ຊື່ບ້ານນີ້ນະ. ເອີ ເຂົາເອີ້ນບ້ານນະ ເຂົາເອີ້ນບ້ານໂຄກ ເອີ້ນນະ ເອີ້ນຢູ່ແຕ່ນີ້ນີ້ນະ ບ້ານໂຄກຂອນແກ່ນ. ບ້ານໂຄກຂອນແກ່ນ. ເອີ. ບໍ່ ຍັງມີຫຼາຍຊື່ເດ້ ແລ້ວແຕ່ຄົນຊິຮ້ອງຫັ້ນນະ. ແຕ່ວ່າຊື່ໂດຍຫຼັກແລ້ວນີ້ບ້ານນາຄຳ ເບິ່ງປ້າຍ. ເອີ ນາຄຳ ປ້າຍນະ. ຂຶ້ນປ້າຍ. ເອີ. ແມ່ນໆ. ລົງໄປນີ້ກໍທາງຫຼັກ 42. ເຮົານັ້ນກຳລັງຊິໄປບ້ານບັງແບດ. ໄກບໍ່ບ້ານບັງແບດ? ບໍ່ຮູ້ ໄກນະມາ ໄປທາງໃດບ້ານໜອງແບດ ແວ່ທາງ ຕາຍຄັບ. ເພິ່ນວ່າໄປຮອດຈຸດສຸມແຫຼະ ຢູ່ໃສ? ເອີ ຈຸດສຸມ ມັນມີທາງໄປນະ ມັນມີປ້າຍແວ່ຢູ່. ຈຸດສຸມຢູ່ໃສ? ໄກບໍ່ຈຸດສຸມ? ຈຸດສຸມ ຄັບ ຈຸດສຸມ ທາງໄປທາງບ້ານໂພນງາມນະ ໄປຊື່ນີ້ ມັນໄປນະ ມັນມີປ້າຍຢູ່. ໄປ ໂອ້ ແວ່ໄປທາງບີນະ ມັນມີຫີນຊິວ ຫີນຊິວນຳມາເກີ ເຂົາແວ່ໄປນີ້ນະ. ໂດຍ ເອົາ ບໍ່ເປັນຫຍັງ ດຽວຊິໄປຖາມທາງໜ້າກໍໄດ້. ເອີ. ເຮົາຊິໄປວຽກຢູ່ພຸ້ນ ເຮົາຊິໄປຊ່ວຍເຫຼືອຢູ່ພຸ້ນຫັ້ນນະ. ເອີ. ເຄີຍມີໃຜມາສຳພາດເຈົ້າຊີ້ຢູ່ບໍ່? ມີບໍ່? ບໍ່ເຄີຍ. ບໍ່ເຄີຍມີບໍ່? ບໍ່ ບໍ່ເຄີຍມີ. ເອີ ເຮົາລະເຫັນເຮືອນເອື້ອຍລະ ໂອ້ຍ ໄປໄຕສະດຸດຫູສະດຸດຕາຫັ້ນນະ ກໍເລີຍແວະລົງມາກ່ອນ ເອົານີ້ແຫຼະ ໝີ່ໄວໆ ຫຍັງມາຝາກອັນເດັກນ້ອຍເພິ່ນກ່ອນ ວ່າລະຊິໄດ້ໄປຕໍ່ ເອີ ຫັ້ນນະ. ເອີຍ ກະບາດ ເບິ່ງອັນນີ້ລະ ອ້າຍຊິເອົາໄວ້ໃຫ້ເຈົ້າເດີ. ເຮັດຈັ່ງໃດເອົາລູກ ເຮັດຈັ່ງໃດເອົາ? ຂອບຄຸນພຸ້ນລະ. ຂອບຄຸນຜູ້ໃດບາດນີ້? ເອີ ທຸແນວນີ້. ໂອ້ ເອີ ເອົານີ້ເດີ ນີ້ເດີ ເອົາ ຮັບເອົາ ຮັບເອົາເດີ. ນີ້ໃສ່ກະຍະ. ເອົາ ເອີ ເອົາໄວ້ກິນເດີ. ອັນນີ້ລະເສື້ອຜ້າອັນນີ້. ເຫັນແຕ່ສາວຄູວັງວ່າໂຕໄປ ເອີ້ນເຕັງໄປສຳພາດເຮືອນໂຕວ່າ ຄືບໍ່ພໍ້ວ່າ ໂອ້ ເຕັງບໍ່ໄດ້ຢູ່ວ່າ ເຕັງຫາກໍມາຢູ່ເຮືອນສອງສາມມື້ນີ້. ສາວຄູວັງໃສເດ້ບາດ? ສາວຄູວັງບ້ານ. ເນາະ ໄປ ໃຜສຳພາດ? ຈັກເພິ່ນວ່າຄົນໄທທີ່ໃດ ຄົນອັນຕ່າງປະເທດບໍ່ ເພິ່ນວ່າ. ຄົນຕ່າງປະເທດມາສຳພາດນະນະ. ເອີ ເພິ່ນວ່າມາແລ້ວບໍ່ເຫັນເຮືອນ. ບໍ່ ຄ້າຍໆ ຢ້ານເຂົາເຈົ້າເຫັນເຮືອນລາວແລ້ວຢາກລົງມາຊ່ອຍນະ ເບິ່ງ. ເອີ ແບບນີ້ແຫຼະ. ແຕ່ວ່າເຈົ້າບໍ່ຢູ່ເຮືອນບັດນີ້. ນັ່ງລົງລູກ ນັ່ງລົງ ນັ່ງລົງ ເອີ ນັ່ງລົງ. ເອີ ກັບອັນນີ້ລະເສື້ອຜ້າເດີ. ເອີ. ເສື້ອຜ້າມືສອງແຫຼະ. ເອີ. ໄປປັນກັນໃສ່ ໃຜໃສ່ໄດ້ກໍໃສ່ ກໍມີແຕ່ໂຕງາມໆຢູ່ດອກ. ເສື້ອຜ້າມືສອງມາແຕ່ໄທພຸ້ນແຫຼະ ນີ້ກໍມາແຕ່ຈັງຫວັດນະຄອນພະນົມ. ເອີ. ນີ້ພີ່ນ້ອງເອີຍ ເສື້ອງາມໆເດີ ໄວ້ພາກັນໄປໃສ່ ໄປເລືອກເອົາ. ເຮົາແບ່ງມາໃຫ້ໃສ່. ເອີ ຖືວ່າເປັນເສື້ອຜ້າ ກໍໂອເຄຢູ່ໄດ໋ພີ່ນ້ອງ ງາມນີ້ ຮອບນີ້ເຫັນບໍ່? ງາມໆ ໂອ້ ມີແຕ່ໂຕງາມໆ. ເຫັນບໍ່? ໂອ້ ຄັກ ໂອ້ ຂ້ອຍນີ້ ມັກຄັກເລີຍ. ງາມນີ້ເນາະ. ນີ້. ແກ້ວມັງກອນ. ໂອ້ຍ ງາມໆຕິ ຈະໄປເລືອກກັນໃສ່ເດີ. ເອີ. ເສື້ອຜູ້ໃຫຍ່ໃຈດີເພິ່ນຈາກຈັງຫວັດນະຄອນພະນົມອັນນີ້. ຢ້ານບໍ່ວິດພໍລາວຢູ່ນີ້. ເອົາມາແບ່ງໃຫ້. ເອີ. ໃຫ້ເດີ ເອົາມາແບ່ງປັນກັນໃສ່ ໃຫ້ເດັກໆເດັກນ້ອຍໃສ່. ເຮັດຈັ່ງໃດ? ເອີ ເຮົານະຊື່ບ່າວລີເດີ. ເອີ. ບ່າວລີ ຜູ້ນີ້ນັ້ນບ່າວຍາວ ຜູ້ນີ້ນັ້ນບ່າວຕູນ. ເອີ ເອີ. ມາແຕ່ໃສ? ມາແຕ່ສະຫວັນ. ມາແຕ່ເຊໂນ. ເອີ ຊຸມເຈົ້າມາ ເມືອງອຸທຸມພອນເຮົານີ້ແຫຼະ. ເອີ ເອີ. ເອີ ມາເຫັນແລ້ວກໍເລີຍ ໂອ້ຍ ແວະຖາມໄຖ່ກ່ອນ ເອົາຂອງມາຝາກມາຕ້ອນກ່ອນວ່າ. ຄືຈັ່ງວ່າກະດັກກະດໍ້ແທ້ ບໍ່ໝັ້ນໃຈວ່າແມ່ນເຮືອນຊານເຈົ້າບໍ່ຫັ້ນນະ. ແມ່ນເຮືອນຂ້ອຍ ເຮືອນແທ້ໆ ເຮືອນຢູ່ແທ້ໆເນາະນີ້ເນາະ. ເອີ ເຮືອນຢູ່ແທ້ໆ ມ້າງມາແຕ່ບ້ານໃຫຍ່ ແລ້ວກໍມາປຸກຕໍ່ອີກ. ຈັກປີແລ້ວເກາະ? ໂອ້ ຫຼາຍປີແລ້ວ ຕັ້ງແຕ່ແມ່ຂ້ອຍເສຍລະ. ຮອດບໍ່ 10 ປີ? ເອີ ຮອດແລ້ວ 10 ປີຮອດ. ເອີ. ຮອດແລ້ວ 10 ປີ. ມ້າງມາແຕ່ຫ້ວຍ ອັນ ມາແຕ່ໜອງໂບ ມ້າງມາປຸກຢູ່ບ້ານໃຫຍ່ ບ້ານໃຫຍ່ມາປຸກຢູ່ນີ້. ມັນໄກນາ ນາກໍພຸ້ນຢູ່ຫ້ວຍພຸ້ນ. ໂດຍ ຫາຫຍັງສູ່ລູກສູ່ເຕົ້າກິນແຕ່ລະມື້ແຕ່ລະເວັນ? ໜໍ່ໄມ້ ພໍໄດ້ກິນໜໍ່ໄມ້. ອາຫານຫຼັກໆເລີຍໜໍ່ໄມ້ເນາະ. ມີແຕ່ໜໍ່ໄມ້ ມັນໄກຫ້ວຍເດ້ ຢູ່ແຄມຫ້ວຍຫາແຕ່ໜໍ່ໄມ້ລະກິນ. ຍາມນີ້ກໍຫາເຫັດຫາຮວນນັ້ນແຫຼະເນາະ. ເອີ ສູ່ກິນ ຍາມນ້ຳແຫ້ງກໍໄປສະປາສູ່ລູກກິນ ໄປນຳເດັກນ້ອຍຈັ່ງນີ້ລະ ໄປສະປາ ກຸ້ງ ກິນກຸ້ງກິນປາຫັ້ນລະ. ບໍ່ຕ້ອງຖາມດອກວ່າລາວຢາກໄດ້ຫຍັງ ຄັນເອື້ອຍມີເງິນມານີ້ກໍເອື້ອຍເຮັດເຮືອນນີ້ແຫຼະ ຢ່າງແລກນີ້ເນາະ ເຮັດໝ່ອງຢູ່ໝ່ອງເຊົານີ້ແຫຼະເນາະ ນີ້ເນາະ. ເອີ ຄັນຖືກ ມັນບໍ່ມີເງິນ ຄັນຖືກເລກ 400 ລ້ານ ມື້ອື່ນນີ້ເຮັດເຮືອນນີ້ແຫຼະ ຊື້ເສົາມາເຮັດເຮືອນນີ້ແຫຼະກ່ອນເນາະ. ເອີ ແນວນີ້ແຫຼະ ມັນບໍ່ມີ ມັນບໍ່ຖືກນະເລກກໍໄດ້. ເອີ ສົມມຸດວ່າຫັ້ນນະ ສົມມຸດວ່າເຈົ້າຖືກຫັ້ນນະ. ເຮັດເຮືອນນີ້ແຫຼະ ເຮັດເຮືອນ. ລົດໄຖກໍລົດໄຖເຈົ້າເອງ ແຕ່ວ່ານະມີຄັນໜຶ່ງ. ຂອງພໍ່ຂອງຍ່າ ບໍ່ແມ່ນຂອງຂ້ອຍ. ຂອງປູ່ຂອງຍ່າ. ບໍ່ແມ່ນຂອງຂ້ອຍໃດ໋ ຂອງປູ່ຂອງຍ່າ. ເວົ້າງ່າຍໆກໍ ທັງເງິນຜົວເຈົ້ານີ້ໄປຢືມນຳພໍ່ນຳແມ່ມາໃຊ້ກ່ອນ. ເພິ່ນໄປຢືມນຳແມ່ເພິ່ນກ່ອນ ແລ້ວມາໃຊ້ໃນນີ້ກ່ອນ. ບໍ່ໄດ້ຂາດຕະກະ. ບໍ່ແມ່ນຂອງຂ້ອຍເອງ ຂອງຂ້ອຍເອງບໍ່ມີຫຍັງ. ກະບາບກະເບາະ. ໂກກະໂກຂອງຍ່າ ມາລ້ຽງ. ເພິ່ນມາໃຫ້ລ້ຽງ. ໂດຍ ກໍເປັນຂອງເພິ່ນເນາະ ຍັງບໍ່ໄດ້ຮູ້. ໂອ້ຍ ກະບາບກະເບາະ ພີ່ນ້ອງເອີຍເນາະ. ໂຕອ້ວນເນາະ. ຂ້ອຍອັນນັ້ນເດ້ ບໍ່ຕູນ ດຽວວ່າຊັ້ນ ວ່າຊິໄປເອົາເຂົ້າມາໃຫ້ຂ້ອຍນີ້ສອບໜຶ່ງ ທາງຫຼັງຫັ້ນເດີ. ປະທານນີ້ ພີ່ນ້ອງ. ພີ່ນ້ອງ ຊິເອົາເຂົ້າເຈົ້າໃຫ້ ພໍໄດ້ຫຸງສູ່ກັນກິນເດີ. ກະບາບລາວ ດຽວເຮົາຊິເດີນທາງຕໍ່ແລ້ວບັດນີ້. ໄດ້ບໍ່? ໂດຍໆ ຢູ່ຫັ້ນແຫຼະ. ເອົາມາສອບໜຶ່ງ ເຂົ້າມາແຕ່ໄທພຸ້ນແຫຼະ. ຊິໄປຊ່ວຍເຫຼືອເຂົາຕໍ່ບໍ່? ຈະໄປນຳ? ເຈົ້າ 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 ມີວຽກໄປພຸ້ນ. ບ້ານໃຫຍ່ບໍ່ລະ ບ້ານທ່າເຈົ້ານີ້? ບໍ່ ບ້ານຫົກຫຼັງເຮືອນ ຍັງບໍ່ໄດ້ໃຫຍ່. ຮະ? ບໍ່ໄດ້ໃຫຍ່ເດ້ ບ້ານນີ້ຫົກຫຼັງເຮືອນໜຶ່ງໃດ໋. ຫົກຫຼັງຄາໜຶ່ງນີ້ ເບິດບ້ານນີ້. ບ້ານຍ້າຍອອກມາເດ້ ໄປພຸ້ນກະ ແຕ່ວ່າບ້ານທຸກກວ່າໝູ່ນີ້ ເຈົ້ານີ້ຢູ່ໃນບ້ານນີ້. ແມ່ນ ເຂົາພັດມີລູກມີເຕົ້າ ຂ້ອຍພັດບໍ່ມີ. ໂອ້ ຄົນຜູ້ດຽວຂ້ອຍ. ບ້ານຫົກຫຼັງແຫຼະປະທານ. ຮະ? ຫົກຫຼັງຄາໜຶ່ງແລ້ວໃນນີ້. ບ້ານອາລີໃດ໋. ໂດຍໆໆ ຂອບໃຈ ຂອບໃຈ. ອັນນີ້ເຂົ້າເຈົ້າເດີ ເອົາໄວ້ຫຸງສູ່ລູກກິນເດີ. ເຂົ້າເຮົາຊື້ມາແຕ່ບິກຊີ. ຮະ? ໂດຍ ເຮົາຟັງດີກວ່າບາດໜຶ່ງໄປ. ໂດຍຕິ. ເຮົາໂດດ ຢາກຟັງໂດຍເຈົ້ານະ ຈັກບາດນະ. ບໍ່ເຄີຍເວົ້າເນາະ. ເຄີຍບໍ່? ບໍ່ເປັນຫຍັງ ບໍ່ຊີຣຽສ ບໍ່ວ່າກັນ ເວົ້າຫຍອກຊື່ດອກ. ຊິໂດຍ ຊິເຈົ້າ ຊິເອີກໍໄດ້ເນາະ. ເອົາໄວ້ຫຸງສູ່ລູກກິນເດີ ເຂົ້າ. ງາມເນາະ ມີເກືອບຊາດ. ໂອ້ ງາມ ເປັນຕາຫຸງ ເປັນຕາຄັກ ເຂົ້າຊ່ວຍນັ້ນ. ໂດຍ ເຂົ້າຊ່ວຍ. ເອົານີ້ເນາະ ເຂົ້າໄທ ເຂົ້າໄທ. ເຂົ້າໄທ ເຂົ້າໄທມັນກໍງາມແລ້ວ ເຂົ້າໄທ. ເຂົ້າມາແຕ່ໄທ ໄປຫຸງສູ່ລູກສູ່ ຫຸງກິນກັບແກງໜໍ່ໄມ້. ໂຢ ແຊບ. ໂອ້ ໜໍ່ໄມ້ກໍໄປຫາມື້ນີ້ບໍ່ໄດ້ຫຼາຍ. ໄປຫາບ່າຄົນສາມສີ່ມື້ ສາມມື້ໄປຫາໄດ້ ໄປກະໂຊອຳ ມັນມີແຕ່ດົງຂາວດົງໃຫຍ່ໆ ເພາະວ່າມັນຫຼາຍຄົນຫາ. ຫຼາຍຄົນຫາ ລາວ ໄທບ້ານພະນະພອນກໍລົງຫັ້ນ. ໂອ້ ໃຜກໍລົງຫັ້ນ ຫາລົງຫັ້ນ ຖ້າມັນບໍ່ໄດ້. ໄປ ສົມຄວນແກ່ເວລາເນາະ. ໂດຍ ກໍຊິເດີນທາງຕໍ່ ແຕ່ເຮົາກໍໄດ້ ເອົາ ຢູ່ດີມີແຮງເດີ. ຢູ່ດີມີແຮງ. ໂດຍໆ ສູ້ໆເດີເອື້ອຍເດີ ສູ້ໆ ສູ້ໆ ເຮືອນກໍຊິລົ້ມແລ້ວລະ ເສົາ ມີໄມ້ອັນນີ້ບໍ່ ຊິເຮັດເຮືອນນະ? ບໍ່. ເອົາໄມ້ເຈົ້າໄວ້ເຮັດຫຍັງຊັ້ນນະ? ໄມ້ຄືໄມ້ຄ້າງມັນເດ້. ກໍນັ້ນແຫຼະ ຊິຕຽມເຮັດເຮືອນແລ້ວຫວາ? ບໍ່ໄດ້ເຮັດງ່າຍດອກ ຄຳວ່າຖ້າລູກໃຫຍ່. ມີແຕ່ໄມ້ອັນນີ້ແລ້ວຫວາ? ໄມ້ເສົາມັນກໍຕ່າງຫາກ ຍັງເສົາມັນກໍບໍ່ມີເສົາ. ເປັນຫຍັງຈັ່ງຖ້າລູກໃຫຍ່ ຄືວ່າມັນຫາບໍ່ໄດ້ບໍ່? ມັນບໍ່ມີເງິນຈັກກີບ ແລ້ວມັນຫາບໍ່ໄດ້. ລູກໃຫຍ່ມາ ລູກຊິຫາຊ່ອຍບໍ່? ລູກຊິຫາຊ່ອຍພໍໄດ້. ຟັງເດີ ຜູ້ນີ້ລູກຊາຍຜູ້ນີ້. ລູກຊາຍສອງຄົນ ແມ່ຍິງສາມ. ຫາຊ່ອຍແມ່ເຈົ້າເດີ. ຈັກໄປຊັ້ນດອກ ຈັກກໍຢາກກິນຂະໜົມແລ້ວຊ່ຳນີ້. ລົງມາໄວໆ ໃຫ້ເພິ່ນຖ່າຍຮູບ. ເຊື່ອບໍ່ໄດ້ດອກ ເຊເດີເບີ ຍິງນິວເຄລຍໃສ່ ໂຢ ຢ່າລະບໍ່ ດຽວນີ້ ມາພີ້ນາງ ອ້າຍໄປປະແລ້ວມາ. ນີ້ຜູ້ນ້ອຍ ໄປໆ ແມ່ນຢູເຄຣນເນາະ. ໂຢ ຜູ້ລູຫຼາອັນນີ້ນີ້ ຂາມັນກິນລະ ຕື່ນ ມານັ່ງຮຽງກັນ ນັ່ງຮຽງກັນ ເພິ່ນນັ່ງຮຽງກັນ ແຕ່ເພິ່ນຫັ້ນ ນັ່ງແຕ່ເພິ່ນສອງຄົນຫັ້ນ ນັ່ງຮຽງກັນແຕ່ເພິ່ນສອງຄົນຫັ້ນ. ພີ້ໆ ນັ່ງຮຽງແຄະພີ້ ນັ່ງຮຽງເອີຍ ພີ້ໄປໆ ລຸກ ຈ່ອຍບາດ ນັ່ງຮຽງກັນ ນັ່ງລົງ ເອົາບໍ່ຍາວສະແຄບໃຫ້ນີ້ ຫັ້ນນະ ຫັ້ນນະ ຫັ້ນນະໄປພຸ້ນ. ກິນນົມຢູ່ບໍ່? ບໍ່ກິນນ້ຳ ແນມກ້ອງ ແນມກ້ອງ ແນມກ້ອງພຸ້ນ. ອອກໂລດລະ ອອກໂລດນົມອະ ເອົາອອກ ເອົາອອກ ມັນບໍ່ງາມ. ມັນບໍ່ງາມ ອັນນັ້ນກ້ອງ ແນມກ້ອງ. ໄປໆ ເນາະ ໂອເຄ ໄປ ຢູ່ດີມີແຮງເດີ ໄປໆ ແລ້ວເດີ ບັດນີ້ເດີ ເບິ່ງຂໍໄມກ່ອນ. ໂອ້ ຕົ້ມໄກ່ກິນບັດນີ້ ໂອ້ຍເນາະ. ມັນເປັນຫຍັງກະຕ່າຍມາແຕ່ຫາ ມັນກັ້ນໃຈແຂ່ງກັນ. ຕົວນີ້ຖືບໍ່ໄດ້ ມັນເຖົ້າແລ້ວ ຍາມຝົນນຳໄກ່ມັນກະ ໄກ່ຫາກະໄດ້ປີປາຍຫຍັງໄດ້ ໂຕໃຫຍ່ພໍດີຈະໄປເຮັດໄດ້ ໂຢ ຈັກແມ່ນຫຍັງແລ້ວ. ໄປ ພີ່ນ້ອງເອີຍ ເຮົາກະຊິຂໍໂຕເດີນທາງກ່ອນ ບາດນີ້ມາແວະຢ້ຽມຢາມລາວ. ໂອ້ ສະແຄບໃຫ້ໄດ້ຢູ່ບໍ່ ບ່າວຍາວນີ້ ພາບນີ້ ພາບເຮືອນເຊເນາະ. ເອົາອັນນີ້ໄປໄວ້ທ້າຍລົດໃຫ້ຂ້ອຍແດ່. ສະບາຍດີເດີບ່າວຍາວເດີ. ໂດຍ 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 ໄປໆ ດຽວເບິ່ງເຮືອນລາວຈັກໜ່ອຍກ່ອນ ພີ່ນ້ອງກະເຫັນແລ້ວແຫຼະກີ້ນີ້ ສະພາບເຮືອນເຊ ເຮືອນສູງ ເຮືອນໃຫຍ່ຢູ່. ແຕ່ວ່າມັນເຊແຮງວ່າຊັ້ນເນາະ. ໄປ ຢູ່ດີມີແຮງ ໂຊກໝານ ບ່າວລີກໍຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ຊິເດີນທາງໄປວຽກໄປງານຕໍ່ ພີ່ນ້ອງ ບາຍບາຍເດີ.